ຕອນທີໜຶ່ງ ເຟສບຸກ. ມາຮອດຕອນນີ້ແລ້ວເນາະ ທ່ານຄົງຈະເຂົ້າໃຈວ່າ ການເຮັດການຄ້າທາງເອເລັກໂຕຣນິກນັ້ນມີຜົນປະໂຫຍດແນວໃດ ແລະ ໂຕເຮົາເອງເດ ຈະສ້າງຜົນປະໂຫຍດຈາກມັນໄດ້ແນວໃດສຳລັບທຸລະກິດຂອງເຮົາ. ຕັດສິນໃຈໄດ້ແລ້ວທີ່ຈະເລີ່ມລົງມືເຮັດ. ເລີ່ມຄິດຫາຈຸດປະສົງໃນການເຮັດການຄ້າທາງເອເລັກໂຕຣນິກ, ຮູ້ວ່າລູກຄ້າຂອງຕົນນັ້ນແມ່ນກຸ່ມໃດ ແລະ ເປັນຫຍັງເຂົາຕ້ອງມາຊື້ສິນຄ້າຈາກທ່ານ ແລະ ສຸດທ້າຍ ຮູ້ບາງຢ່າງກ່ຽວກັບຂັ້ນຕອນການເຮັດການຄ້າທາງເອເລັກໂຕຣນິກ. ສະນັ້ນແລ້ວ ເຮົາຈະເລີ່ມຕົ້ນແນວໃດ? ທ່ານຈະຕ້ອງໄດ້ເລືອກເບິ່ງແພລດຟອມອອນລາຍໃນການເຮັດການຄ້າທາງເອເລັກໂຕຣນິກທີ່ເໝາະສົມກັບທຸລະກິດຂອງທ່ານ, ເຊິ່ງວ່າທາງທີ່ດີທີ່ສຸດ ແລະ ນິຍົມທີ່ສຸດໃນປັດຈຸບັນນີ້ກໍຄືເຟສບຸກ ຫຼື ອາດຈະເປັນແພລດຟອມອອນລາຍຕ່າງໆ ທີ່ທ່ານໄດ້ເລືອກທີ່ຈະເຮັດໄວ້ແລ້ວ. ແຕ່ວ່າທ່ານນັ້ນກໍຕ້ອງມີໜ້າຮ້ານເຊີງເຟສບຸກ ຖ້າຫາກວ່າທ່ານນັ້ນຕ້ອງການທີ່ຈະເຂົ້າເຖິງລູກຄ້າທີ່ຢູ່ພາຍໃນປະເທດຂອງທ່ານນັ້ນເອງ. ສະນັ້ນ ແມ່ນຫຍັງຄືສິ່ງທີ່ທ່ານນັ້ນຕ້ອງໄດ້ເຮັດ ເພື່ອໃຊ້ປະໂຫຍດຈາກເຟສບຸກໃຫ້ໄດ້ຫຼາຍທີ່ສຸດ? ຖ້າຕາມຫຼັກການແລ້ວ ທ່ານຄວນຈະຕ້ອງມີສິ່ງເຫຼົ່ານີ້. ສິ່ງທີໜຶ່ງກໍຄື ການມີໜ້າຮ້ານເຊີງເຟສບຸກ, ເຊິ່ງວ່າທ່ານນັ້ນກໍອາດຈະມີຢູ່ແລ້ວ, ແຕ່ວ່າສິ່ງທີ່ຈຳເປັນ ແລະ ສິ່ງທີ່ສຳຄັນກໍຄື ທ່ານນັ້ນຈຳເປັນຕ້ອງໄດ້ມີການອັບເດດຂໍ້ມູນຢູ່ເປັນປະຈຳ ແລະ ເຮັດໃຫ້ລູກຄ້ານັ້ນຮູ້ຈັກທຸລະກິດຂອງທ່ານ, ຮູ້ຈັກທີ່ຕັ້ງ ແລະ ຮູ້ຈັກຂໍ້ມູນອື່ນໆ ບໍ່ວ່າຈະເປັນເບີໂທ ເພື່ອທີ່ຈະຊ່ວຍໃນການຕັດສິນໃຈຊື້ຂອງລູກຄ້າ. ສິ່ງທີສອງ ແມ່ນຂຶ້ນກັບສິ່ງທີ່ທ່ານຂາຍ. ບາງທີທ່ານເອງອາດຈະຕ້ອງໄດ້ມີໜ້າເຟສບຸກຊັອບ ເຊິ່ງວ່າມັນນັ້ນຊ່ອຍໃນເລື່ອງຂອງການໂຊສິນຄ້າ ແລະ ມີຟີເຈີໃນການຈັດໝວດໝູ່ສຳລັບການໂຄສະນາ. ສິ່ງທີສາມ ການນຳໃຊ້ເຟສບຸກເມສເຊັນເຈີກໍຈຳເປັນ. ເຖິງແມ່ນວ່າທ່ານອາດຈະມັກນຳໃຊ້ແອັບສົ່ງຂໍ້ຄວາມອື່ນໆຫຼາຍກວ່າກໍຕາມ, ແຕ່ວ່າເຟສບຸກເມສເຊັນເຈີນີ້ສາມາດເຊື່ອມຕໍ່ກັບໜ້າເຟສບຸກຂອງທ່ານໄດ້ໂດຍກົງ, ເຊິ່ງວ່າມັນຈະຊ່ອຍທ່ານນັ້ນສາມາດຕອບຄຳຖາມລູກຄ້າຂອງທ່ານນັ້ນໄດ້ຢ່າງໄວທີ່ສຸດເລີຍ. ແລະ ສຸດທ້າຍ, ທ່ານຄວນຈະຕ້ອງນຳໃຊ້ຂໍ້ມູນຈາກເຟສບຸກອິນໄຊໃຫ້ເກີດປະໂຫຍດ, ເພາະວ່າເຄື່ອງມືນີ້ຊ່ອຍທ່ານນັ້ນສັງລວມຂໍ້ມູນ, ຕິດຕາມ, ກວດກາເບິ່ງໂພສລົງໂຄສະນາຂອງທ່ານໄດ້ ແລະ ຍັງປະເມີນການມີສ່ວນຮ່ວມ ຫຼື ຜູ້ທີ່ເຂົ້າມາເບິ່ງເພຈ, ເບິ່ງສິນຄ້າ ແລະ ການບໍລິການຂອງທ່ານນັ້ນຖືກຈັດຢູ່ໃນລຳດັບໃດ ເມື່ອທຽບໃສ່ກັບທຸລະກິດທີ່ເຮັດຄ້າຍຄືກັນກັບທຸລະກິດຂອງທ່ານ. ການໂພສລົງເປັນປະຈຳແມ່ນຈະຊ່ວຍກະຕຸ້ນໃຫ້ເພຈຂອງທ່ານນັ້ນມີການເຄື່ອນໄຫວ, ໂດຍສະເພາະແມ່ນຜູ້ຕິດຕາມຂອງທ່ານ. ເມື່ອເຂົາເຈົ້າມາກົດໄລ້ ຫຼື ມາກົດແຊ ຫຼືວ່າມາກົດຄອມເມັນ, ທ່ານກໍຈະສັງເກດເຫັນເລີຍວ່າແມ່ນໂພສແບບໃດຂອງທ່ານນັ້ນ ທີ່ສາມາດດຶງດູດກຸ່ມລູກຄ້າເປົ້າໝາຍຂອງທ່ານນັ້ນໄດ້ຫຼາຍທີ່ສຸດ. ແລະ ຖ້າຫາກວ່າທ່ານນັ້ນກໍໃຊ້ແພລດຟອມອອນລາຍອື່ນໆຄວບຄູ່ກັນໄປ, ຢ່າງເຊັ່ນວ່າອິນສະຕາແກຣມ, ເຊິ່ງທີ່ເຮົາຮູ້ກັນດີເນາະວ່າອິນສະຕາແກຣມນີ້ກໍເປັນອີກແອັບໜຶ່ງທີ່ວ່າມີຄວາມນິຍົມຢູ່ໃນປັດຈຸບັນ ແລະ ຍັງເປັນອີກແອັບໜຶ່ງທີ່ວ່າຢູ່ໃນເຄືອດຽວກັນກັບເຟສບຸກ, ເຊິ່ງວ່າທ່ານນັ້ນສາມາດໂພສລົງໄດ້ທັງເຟສບຸກ ແລະ ອິນສະຕາແກຣມໄປພ້ອມໆກັນ ແລະ ຍັງເປັນອີກຊ່ອງທາງໜຶ່ງທີ່ວ່າຈະຊ່ອຍທ່ານນັ້ນສາມາດເພີ່ມຜູ້ຕິດຕາມນັ້ນກໍເປັນໄປໄດ້. ການຈ່າຍເງິນໂຄສະນາຜ່ານເຟສບຸກເປັນອີກທາງເລືອກໜຶ່ງ ແລະ ໄດ້ຮັບຜົນດີ ຖ້າຫາກວ່າທ່ານນັ້ນສາມາດກຳນົດເຂດພື້ນທີ່ຂອງກຸ່ມລູກຄ້າທ່ານໄດ້, ເຊິ່ງອາດຈະຢູ່ໃນກຸ່ມຕົວເມືອງດຽວກັນກັບທຸລະກິດຂອງທ່ານ ຫຼື ຢູ່ໃນ ສປປ ລາວ. ແຕ່ວ່າຖ້າຫາກກຸ່ມລູກຄ້າຂອງທ່ານນັ້ນຢູ່ກະແຈກກະຈາຍໄປທົ່ວໂລກ, ຢ່າລືມເນາະວ່າການນຳໃຊ້ເຟສບຸກ ຫຼືວ່າການໂຄສະນາຜ່ານເຟສບຸກນີ້ແມ່ນຍັງມີຄວາມທ້າທາຢູ່ ແລະ ການນຳໃຊ້ໃນຮູບແບບນີ້ຍັງບໍ່ທັນໄດ້ຮັບຜົນດີປານໃດ. ສິ່ງທີ່ເຟສບຸກຍັງຂາດສຳລັບທຸລະກິດໃນລາວ, ສິ່ງໜຶ່ງທີ່ສຳຄັນ ແລະ ຍັງຂາດນັ້ນກໍຄື ລະບົບການຊຳລະເງິນ, ການຈ່າຍເງິນຄ່າສິນຄ້າໂດຍກົງ, ເຊິ່ງນັ້ນກໍໝາຍຄວາມວ່າ ຖ້າຫາກທ່ານນັ້ນເອື່ອຍອີງໃສ່ເຟສບຸກພຽງຢ່າງດຽວເພື່ອເປັນແພລດຟອມອອນລາຍໃນການເຮັດການຄ້າທາງເອເລັກໂຕຣນິກ, ທ່ານຍັງຈະຕ້ອງໄດ້ມາຫຍຸ້ງມາຍາກ, ມາເຈັບຫົວກັບການສົ່ງຂໍ້ມູນການຊຳລະເງິນ ແລະ ຕິດຕາມການຈ່າຍເງິນເພີ່ມເຕີມ. ມັນບໍ່ແມ່ນບັນຫາເລີຍ ຖ້າຫາກທ່ານນັ້ນເລືອກໃຊ້ການຊຳລະເງິນເປັນເງິນສົດຫຼາຍກວ່າ ຫຼືວ່າລູກຄ້າສາມາດຈ່າຍເງິນປາຍທາງກັບບໍລິສັດຂົນສົ່ງໄດ້. ແຕ່ຖ້າຫາກວ່າທ່ານນັ້ນຄາດຫວັງທີ່ຈະເຂົ້າເຖິງກຸ່ມລູກຄ້າທີ່ບໍ່ໄດ້ຢູ່ໃນ ສປປ ລາວ, ແນ່ນອນເລີຍມັນຍັງມີອີກຫຼາຍຂັ້ນຕອນທີ່ທ່ານນັ້ນຈະຕ້ອງໄດ້ເຮັດ, ຢ່າງເຊັ່ນວ່າ ທ່ານຕ້ອງໄດ້ເກັບເງິນກັບລູກຄ້າກ່ອນ ແລ້ວທ່ານຈຶ່ງສາມາດຈັດສົ່ງສິນຄ້າໃຫ້ລູກຄ້າໄດ້. ແລ້ວທາງເລືອກອື່ນຂອງທ່ານເດ ມີຫຍັງແດ່? ເຮົາຈະມາເບິ່ງນຳກັນໃນບົດຕໍ່ໄປ.